ຮືອນຊານບ້ານຊ່ອງນ້ອງເພິ່ນ ພີ່ນ້ອງເອີຍ ນີ້ ນີ້ ຄັນບໍ່ເອົາສັງກະສີບັງຄືຈະເຫັນເລີຍ ພີ່ນ້ອງເອີຍ ນີ້ ໂອເຄ ພີ່ນ້ອງເອີຍ ກະລາຍລະອຽດເປັນຈັ່ງໃດກະຊິເຂົ້າໄປຫາ ເພາະວ່າຕອນນີ້ນີ້ ບ່າວຕູນມາກັບສາວນິດ ພີ່ນ້ອງເອີຍ ມາກັບສາວນິດລາວໃຕ້ ຕອນນີ້ລະບໍ່ມີຫຍັງກິນເລີຍ ແລະບໍ່ໄດ້ກິນ ອົດເຂົ້າອົດນ້ຳ ແບບບໍ່ໄຫວອີ່ຫຼີ ແລ້ວກະກິນຜັກກິນຫຍ້າ ຫຍ້າພາກິນ ແລ້ວບໍ່ມີແນວກິນລະນະ ຫຍ້າບໍ່ຮູ້ຊິຫາມາໃຫ້ລະ ອີ່ຫຼ້າເຄີຍໄປຊ່ອຍວຽກຄົນອື່ນ ແບບວ່າເພື່ອຢາກໃຫ້ເຂົາເຈົ້າເອົາເຂົ້າໃຫ້ກິນບໍ່? ເຄີຍ. ເຄີຍບໍ່? ໂດຍ. ອີ່ຫຼ້າ ຄວາມຝັນຂອງອີ່ຫຼ້ານີ້ ອີ່ຫຼ້າຢາກໄດ້ຫຍັງ? ຢາກໄດ້ເຮືອນ. ຫຶ? ຢາກໄດ້ເຮືອນ. ຢາກໄດ້ເຮືອນ. ໂດຍ. ປາດໂທ້ ນ້ອຍໆເດ້ ຢາກໄດ້ເຮືອນ. ໂດຍ. ເປັນຫຍັງຄືຈຶ່ງຢາກໄດ້ເຮືອນ? ຢາກໃຫ້ຍ່າຢູ່ສຳບາຍ ບໍ່ຢາກໃຫ້ພໍ່ແມ່ ໄດ້ກໍບໍ່ໄດ້ຍິນ. ຢາກໃຫ້ຍ່າຢູ່ສຳບາຍ ຢາກໃຫ້ພໍ່ແມ່ບໍ່ເຮັດວຽກໄປໄກ. ພີ່ນ້ອງເອີຍ ມາເປີດພາບທີ່ບ້ານຈະກຳໃຫຍ່ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເນາະ. ມາກັບທີມງານຫຼາຍຄົນ ພີ່ນ້ອງ ບ່າວໂກ ບ່າວເຈັບ ບ່າວຕຽງ ບ່າວເມກ. ແຕ່ວ່າຕອນນີ້ບ່າວຕຽງກັບບ່າວເມກນີ້ຂຶ້ນເມືອປາກຊ່ອງ ວຽກດ່ວນ ພີ່ນ້ອງເອີຍ ມືເຮືອນບ່າວເມກ. ຍັງແຕ່ບ່າວໂກ ບ່າວເຈັບ ແລ້ວກໍບ່າວຕູນຢູ່ນີ້. ແຕ່ວ່າຕອນນີ້ບ່າວໂກກັບບ່າວເຈັບກໍຍັງຖ່າຍທຳນ້ອງໄມກັບນ້ອງນ້ອຍ ພີ່ນ້ອງເອີຍ. ແຕ່ບ່າວຕູນກໍຊິເຂົ້າໄປຫາທາງນ້ອງສຸລັດ ເຊິ່ງນ້ອງສຸລັດນີ້ບ່າວນົງ ບ່າວຕຽງ ແລ້ວກໍສາວນິດລາວໃຕ້ໄດ້ຖ່າຍໄປແລ້ວ ພີ່ນ້ອງເນາະ. ຖ້າຜູ້ໃດໄດ້ເບິ່ງກໍໜ້າຈະຮູ້ ແຕ່ບ່າວຕູນຮູ້ຄ່າວໆນ້ອງເພິ່ນ ແຕ່ຍັງບໍ່ທັນໄດ້ຮູ້ລະອຽດປານໃດ ພີ່ນ້ອງເອີຍ. ໄປ ກ່ອນຊິໄປຫານ້ອງເພິ່ນກະກາບທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງໝົດທຸກຜູ້ທຸກຄົນ ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງ. ໂຕ ເຮືອນຊານບ້ານຊ່ອງຂອງນ້ອງເພິ່ນ ພີ່ນ້ອງເອີຍເນາະ ປະມານນີ້. ຈາກທີ່ບ່າວຕູນໄດ້ຮູ້ຄ່າວໆ ພີ່ນ້ອງເນາະ ບ່າວຕູນໄດ້ຮູ້ຄ່າວໆ ເຮືອນຫຼັງນີ້ເພິ່ນຈະຢູ່ຫ້າຄົນ ພີ່ນ້ອງ. ລວມທັງໝົດມີຫ້າຄົນຄອບຄົວ. ເຮືອນນີ້ມັນຈະມີຍາຍຫັ້ນ ຍາຍນຸ່ງເສື້ອຂຽວຫັ້ນ ຍາຍ ແລ້ວກະມີພໍ່ແມ່ ແລ້ວກະມີນ້ອງສຸລັດ ແລ້ວກະນ້ອງສາວຂອງສຸລັດອີກ ພີ່ນ້ອງເນາະ. ແຕ່ວ່າພໍ່ແມ່ຂອງນ້ອງສຸລັດຫັ້ນຈະບໍ່ຄ່ອຍໄດ້ຢູ່ບ້ານ ພີ່ນ້ອງ ກໍຄືໄປຮັບຈ້າງເກັບກາເຟ ໄປຮັບຈ້າງເກັບກາເຟເພື່ອຊື້ເຂົ້າກິໂລມາກິນ. ແລ້ວກະເຮືອນນີ້ປະມານຢູ່ໝ່ອງ 10 ປາຍກວ່າປີແລ້ວເພິ່ນວ່າ ຕາມບ່າວຕູນເບິ່ງກໍໜ້າຈະກວ່າແລ້ວ ກວ່າແລ້ວ 10 ປາຍກວ່າປີ ໜ້າຈະໄດ້ 20 ແລ້ວຄິດວ່າ ແຕ່ວ່າກໍຍັງບໍ່ຮູ້ລາຍລະອຽດປານໃດ. ໂອ້ຍ ຢູ່ຂ້າງລ່າງເຮືອນນ້ອງເພິ່ນກໍມີໄມ້ຢູ່ ພີ່ນ້ອງເອີຍ ນີ້ ມີໄມ້ຢູ່ເດ້. ໂທ້ ນີ້ ໂອ້ ເຮືອນຊານບ້ານຊ່ອງນ້ອງເພິ່ນ ພີ່ນ້ອງເອີຍ ນີ້ ນີ້ ໂທ້ ຄັນບໍ່ເອົາສັງກະສີບັງຄືຈະເຫັນເລີຍ ພີ່ນ້ອງເອີຍ ນີ້. ໂທ້ ໂອເຄ ພີ່ນ້ອງເອີຍ ກະລາຍລະອຽດເປັນຈັ່ງໃດກະຊິເຂົ້າໄປຫາ ເພາະວ່າຕອນນີ້ນີ້ບ່າວຕູນມາກັບສາວນິດ ພີ່ນ້ອງເອີຍ ມາກັບສາວນິດລາວໃຕ້ ເພາະວ່າເພິ່ນຢູ່ຄົນກັບທີ່ແດ່ ເພິ່ນຈະຮູ້ແດ່ວ່າຄອບຄົວນີ້ເປັນຈັ່ງໃດ ແລ້ວຊິຖາມເພິ່ນແດ່ ແລ້ວຊິຖາມເພິ່ນຕື່ມວ່າເປັນຈັ່ງໃດແດ່ ພີ່ນ້ອງເອີຍ. ແລ້ວກະຫຼາຍໆຄົນບອກວ່າຄັນມາຖ່າຍຄລິບນີ້ໃຫ້ເອົານ້ອງບອງມານຳ ເພິ່ນວ່າ ບ່າວຕູນກໍຢາກເອົາຢູ່ເດ້ ນ້ອງບອງມານຳເພື່ອໄດ້ຈັບກ້ອງ ແຕ່ວ່ານ້ອງເພິ່ນກໍຄາວຽກແດ່ ພີ່ນ້ອງເອີຍ ກໍຖ້າໄປບ່ອນໃກ້ໆ ກໍຢາກເອົານ້ອງມານຳ ແຕ່ວ່າມາໄກຈັ່ງຊີ້ກໍນ້ອງເພິ່ນມັນຈະບໍ່ສະດວກສຳລັບນ້ອງເພິ່ນ ເພາະວ່າຢູ່ເຮືອນເພິ່ນນີ້ ມີແຕ່ເພິ່ນນັ້ນແຫຼະເຮັດວຽກ ຄືແບບປະເພດວຽກເຮືອນວຽກຊານຫຍັງແຮງແລ້ວເລີຍ ແຮງແຕ່ເພິ່ນໜຶ້ງເຂົ້າໜຶ້ງນ້ຳ ເຮັດກິນເຮັດຢາກ ຖ້າຕອນຈຳເປັນອີ່ຫຼີລໍ ກໍຈະມີນ້ອງວັນຊີບໍ ອັນນ້ອງບວນນີ້ມັນບໍ່ໄດ້ເຮັດເລີຍ ກໍຄືບໍ່ສະບາຍນີ້ແຫຼະ ຄືພໍ່ແມ່ພີ່ນ້ອງໄດ້ຮູ້. ເອົາ ໃສ່ເບິ່ງຮອບໆກ່ອນ ມັກຈະຂ່າວ ພີ່ນ້ອງເອີຍ ນີ້ ຕາມທີ່ບ່າວຕູນຖາມນີ້ ຄືຈັ່ງຊີ້ ບ່າວຕູນຖາມນະ ບ່າວຕູນຖາມເບິດແລ້ວຫຼັງໄມກັບສາວນິດວ່າ ລົດນີ້ແມ່ນຂອງເພິ່ນບໍ່? ບໍ່ແມ່ນ. ຄືລົດຈັກຫັ້ນແມ່ນບໍ່? ບໍ່ແມ່ນ ພີ່ນ້ອງເນາະ. ທີ່ແມ່ນແມ່ນແຕ່ນີ້ ໄມ້ ພີ່ນ້ອງເອີຍ ໄມ້ອັນນີ້ແມ່ນສາວນິດເພິ່ນວ່າສອງຄົນແລ້ວ ຕາຍສອງຄົນຍ້ອນໄມ້ ແຕ່ບ່າວຕູນຍັງບໍ່ຮູ້ເຂົ້າໃຈ ມັນຍັງບໍ່ເຂົ້າໃຈວ່າມັນຕາຍຖືກໄມ້ບໍ່ ຫຼືວ່າແນວຈັ່ງໃດ ບ່າວຕູນຍັງບໍ່ເຂົ້າໃຈ ແລ້ວກໍຊິຖາມຕື່ມຈັກໜ່ອຍ ພີ່ນ້ອງເນາະ. ປາດໂທ້ ເຈົ້າທີ່ບໍ່ຈັກນີ້ ພີ່ນ້ອງເອີຍ ນີ້ ເພັກຄູ່ເລີຍ ມາເປັນຄູ່ເລີຍ. ປາດ ເຈົ້າທີ່ບໍ່ຈັກ. ເອົາ ມາດີເດີ ບໍ່ໄດ້ມາຮ້າຍເດີ ມາຖ່າຍທອດຊີວິດການເປັນຢູ່ຂອງນ້ອງສຸລັດ ບໍ່ໄດ້ມາທຳລາຍເດີ ໃຫ້ປົກປັກຮັກສາເດີ. ນີ້ ແລ້ວກໍຊິຖາມວ່າດິນທີ່ປູກເຮືອນປັດຈຸບັນນີ້ແມ່ນດິນຂອງຜູ້ໃດ? ໄປ ພີ່ນ້ອງເອີຍ ໄປຖາມເບິ່ງ ເພາະວ່ານ້ອງສຸດາລັດນີ້ເພິ່ນຢູ່ໃນເຮືອນແລ້ວຕອນນີ້ ຢູ່ກັບສາວນິດລາວໃຕ້. ຕໍ່ໄປ ໂອ້ ນີ້ເຮືອນເພິ່ນແບບນີ້ ພີ່ນ້ອງເອີຍ ນີ້ ບ້ານຈະກຳ ພີ່ນ້ອງເອີຍ ນີ້ ບ້ານຈະກຳໃຫຍ່. ອາໂທ້ ຄືເຮືອນເປັນແບບນີ້ເລີຍພີ່ນ້ອງ. ພຸ້ນ ນ້ອງສຸດາລັດຢູ່ພຸ້ນເນາະ ໄປ ຍ່າງໄປຫາ. ສະບາຍດີເດີ ສາວນິດ. ສະບາຍດີ. ໂດຍ. ໂອ້ ເນາະ ເຮັດຫຍັງລະ? ໂດຍ ສະບາຍດີເດີ. ລ້າງຖ້ວຍ. ຄືດຸແທ້. ໄດ້ໄປໂຮງຮຽນບໍ່ມື້ນີ້? ຫຶ? ໄປບໍ່? ໃສ່ກ່ອນກໍໄດ້ ໄປນອນກໍໄດ້ ສາວນິດ. ໂດຍ ຢ້ານນ້ອງເພິ່ນບໍ່ຮູ້ວ່າຊິຖາມ. ໂດຍ. ມາທີ່ກໍໄດ້. ເອົາ ບາດນີ້. ຮຽນຫ້ອງໃດແລ້ວລູກຫຼ້າ? ຮະ? ປ.3 ບໍ່? ຈັກປີລະ? 10. 10 ປີ. ຊື່ສຸດາລັດບໍ່ ຫຼືວ່າຊື່ສຸລັດ? ສຸລັດ. ສຸລັດບໍ່? ໂດຍ. ນ້າບ່າວກະໄດ້ເຫັນຢູ່ນຳຄລິບຂອງສາວນິດແລກໆ ຄລິບສາວນິດ ແລ້ວກະຄລິບບ່າວນົງ ແລ້ວກະຄລິບບ່າວຕຽງ. ກະຮູ້ຂ່າວໆມາວ່າ ຄອບຄົວທຸກຍາກຢູ່ບ້ານຈະກຳໃຫຍ່ ເພິ່ນວ່າ. ກໍເລີຍຢາກມາອັບເດດເບິ່ງ ຢາກມາຖາມຊີວິດການເປັນຢູ່. ບາງເທື່ອວ່າມີຜູ້ໃຫຍ່ໃຈດີເພິ່ນຢາກຊ່ອຍ ຊ່ອຍລະເລັກລະນ້ອຍ. ເຮັດທຸກມື້ບໍ່ແບບນີ້? ໂດຍ. ເບິ່ງໄມ້ລະບໍ່ ເວລາຢ້ານຕົກ. ເບິ່ງມາ ບໍ່ຕົກດອກ ຄັນໄດ້ເກາະໄວ້ແລ້ວບໍ່ຕົກ. ໂດຍ. ນ້າບ່າວໄດ້ຍິນວ່າ ອັນ ພໍ່ແມ່ໄປເຮັດວຽກບໍ່? ໂດຍ. ໄປເຮັດຢູ່ໃສ? ປາກຊ່ອງ. ໂອ້ ຢູ່ປາກຊ່ອງ ໄປເກັບກາເຟບໍ່? ໂດຍ. ເພາະວ່າຍາມນີ້ກໍຍາມເກັບກາເຟໜ້າຈະແມ່ນ. ໂດຍ. ເພິ່ນກໍໄດ້ມາບ້ານຢູ່ບໍ່? ມາ. ມາເນາະ. ຕັ້ງແຕ່ເພິ່ນໄປເຮັດມານີ້ ເພິ່ນກໍໄດ້ມາບ້ານແລ້ວບໍ່ ຫຼືວ່າຍັງ? ຍັງ. ຍັງບໍ່? ໂດຍ. ເພິ່ນໄດ້ສົ່ງເງິນມາຢູ່ບໍ່? ສົ່ງ. ເພິ່ນໄດ້ສົ່ງມາເທົ່າໃດ ຮູ້ບໍ່? 50. ຮະ? 50. 10 50 ລ້ານ 50 ລ້ານບໍ່? ເທົ່າໃດກໍ 50 ພັນ? ໂດຍ. ວ້າ 50 ພັນອີ່ຫຼີ? ໂດຍ. ໄປຮັບຈ້າງນີ້ໄວ້ຊື້ຫຍັງ? ຊື້ເຂົ້າ. ຊື້ເຂົ້າ. ໂດຍ. ລາບໍ່ມີ ບໍ່ໄດ້ເຮັດນາບໍ່? ບໍ່ມີ. ບໍ່ໄດ້ເຮັດນາ. ແລ້ວວຽກຂອງຫຼ້າ ແຕ່ຄືຕອນເຊົ້ານີ້ຫຼ້າກໍໄດ້ລຸກມາໜຶ້ງເຂົ້າຢູ່ບໍ່? ລຸກ. ໂອ້ ລຸກໜຶ້ງເຂົ້າເອງເລີຍ. ໂດຍ. ຄືບ່າວຕູນກໍຮູ້ຂ່າວໆຢູ່ວ່າຢູ່ເຮືອນນີ້ ຕອນນີ້ປັດຈຸບັນນີ້ຢູ່ກັນສາມຄົນນັ້ນເນາະ. ໂດຍ. ບັດນີ້ກໍຢາກໃຫ້ທາງສາວນິດລາວຄອບຄົວນີ້ ປັນແບບໃດແດ່ທີ່ເຄີຍເຫັນມາຕັ້ງແຕ່ນັ້ນມາຫັ້ນນະ? ໂດຍ ເປັນແບບໃດແດ່? ເພາະວ່າສາວນິດກໍຄົນຢູ່ກັບທີ່ແດ່ ຄົນຢູ່ທ້ອງຖິ່ນ ຢາກໃຫ້ສາວນິດເລົ່າຄ່າວໆ ຫຼືວ່າເລົ່າສ່ຳທີ່ເລົ່າໄດ້ຫັ້ນນະ. ໂດຍ ວ່ານ້ອງເພິ່ນເປັນຈັ່ງໃດ ຄອບຄົວນ້ອງເພິ່ນເປັນຈັ່ງໃດ ອາໄສຢູ່ນີ້ເປັນຈັ່ງໃດ ແລະ ດິນດອນຕອນຫຍ້າແມ່ນຂອງຜູ້ໃດ? ບາງເທື່ອວ່ານ້ອງເພິ່ນຕອບບໍ່ໄດ້ເລື່ອງໂຕນີ້ເນາະ. ສາວນິດໜ້າຈະຮູ້ຢູ່. ໂດຍ ຕົວຢ່າງວ່າເຮືອນນີ້ແມ່ນຜູ້ໃດເຮັດ ແລ້ວກໍຢູ່ກັນຈັກປີລະ ແລ້ວກໍດິນທີ່ຢູ່ປັດຈຸບັນນີ້ແມ່ນຂອງຜູ້ໃດຫຍັງຫັ້ນນະ. ໂດຍ ເອົາໄມນຳນ້ອງເພິ່ນກ່ອນ ໃຫ້ນ້ອງເພິ່ນເຮັດວຽກ. ເອົານັ່ງພີ້ ເອົານັ່ງ ນັ່ງ ນັ່ງຫຼ້າ ນັ່ງ. ດຽວນັ່ງພີ້ກໍໄດ້. ນັ່ງ ນັ່ງ ນັ່ງກໍໄດ້. ໂດຍ ສະບາຍດີເດີ FC ສູ່ຜູ້ສູ່ຄົນເນາະ. ໂດຍ ມື້ນີ້ສາວນິດກໍໄດ້ມາຫາທາງຫຼານສຸລັດເນາະ ຫຼືວ່ານ້ອງສຸລັດເນາະ. ໂດຍ ທີ່ວ່າສາວນິດໄດ້ຖ່າຍຄລິບລົງໃນຄລິບກ່ອນ ຊ່ວງກ່ອນເນາະ. ໂດຍ ສາວນິດກໍໄດ້ມາພົບມາພໍ້ເພິ່ນ ພີ່ນ້ອງເອີຍເນາະ ທີ່ວ່າການດຳລົງຊີວິດຂອງເພິ່ນນີ້ກໍທຸກຈົນເນາະ ທຸກຍາກ ຕັ້ງແຕ່ທີ່ວ່າເຫັນຕັ້ງແຕ່ໃດເນາະ ເພາະວ່າບ້ານຂອງສາວນິດເນາະ ເພິ່ນກໍໄດ້ຢູ່ບ້ານດຽວກັນ ບ້ານດຽວກັບໃຫຍ່. ໂດຍ ເພາະວ່າແຕ່ກ່ອນນີ້ສາວນິດກໍເຫັນຄວາມເປັນມາຂອງເພິ່ນແລ້ວເນາະ. ໂດຍ ແຕ່ວ່າສາວນິດຍັງບໍ່ທັນໄດ້ເຮັດກ່ຽວກັບຊ່ອງຢູທູບ. ໂອ້ ໂດຍ ບໍ່ທັນໄດ້ທຳຄລິບ. ໂດຍ ແລ້ວເລີຍວ່າບັງເອີນທີ່ວ່າມັກໃນການທຳຢູທູບເນາະ ເລີຍມາພົບມາພໍ້ເພິ່ນ ຊ່ວງຄລິບກ່ອນສາວນິດກໍມາຖ່າຍເພິ່ນເນາະ. ໂດຍ ແລ້ວກໍໄດ້ອັນນີ້ມາຫາເພິ່ນ ຫາທາງບ້ານເພິ່ນນີ້ແຫຼະເນາະ ເພາະວ່າໃນຄອບຄົວເຮືອນຊານຂອງເພິ່ນນີ້ກະ ເຮືອນຊານເພິ່ນກະຢູ່ຊິບໍ່ໄດ້ແລ້ວເນາະ ເພາະວ່າມ້າງເພເບິດ ທາງຂ້າງເບິ່ງນີ້ ອີ່ຫຍັງກະສາວນິດເບິ່ງ. ໂດຍ ເພາະວ່າສາວນິດກະຈິດໃຈ ຄັນວ່າກະຢາກເປັນສະພານບຸນເນາະ ຊ່ອຍທາງທີມງານລາວໃຕ້ເຮົາ. ໂດຍ ກໍເລີຍວ່າໃນຄອບຄົວເພິ່ນນີ້ ການຢູ່ການກິນກະອຶດໆຫິວໆນີ້ແຫຼະ ອົດໆຢາກໆ ຄັນເວົ້າແລ້ວກະ. ໂດຍ ເພາະວ່າທາງຄອບຄົວເພິ່ນນີ້ກະຢູ່ນຳກັນຫ້າຄົນ. ໂດຍ ຫ້າຄົນ ແລ້ວກະພໍ່ກັບແມ່ຫັ້ນໄປຮັບຈ້າງ. ໂດຍ ຮັບຈ້າງພໍໄດ້ຊື້ເຂົ້າກິນ. ເພາະວ່ານາເຮັດເພິ່ນກະບໍ່ມີ ສວນກາເຟສັງກະບໍ່ມີ ດິນດອນຕອນຫຍ້າເພິ່ນກະບໍ່ມີເນາະ. ເພາະວ່າດິນທີ່ຢູ່ນີ້ກະດິນດັ້ງດິນເດີມ ດິນຂອງຍ່າແຕ່ພຸ້ນພຸ້ນລະ ພຽງວົງເຮືອນເພິ່ນນີ້ແຫຼະ. ໂອ້ ເນາະ ໂດຍ ເຮືອນນີ້ບໍ່? ແມ່ນ. ບໍ່ໄດ້ແມ່ນວ່າດິນແບບດິນພໍ່ດິນແມ່ເພິ່ນເອງ ເທາະສະເພາະເບິ່ງເຮືອນນີ້ແຫຼະ ໄປຂ້າງນັ້ນກະດິນຄົນອື່ນອີກເນາະ ເພາະວ່າເພິ່ນກະບໍ່ມີບ່ອນຢູ່ອາໄສ ດິນດອນຕອນຫຍ້າເພິ່ນກະບໍ່ມີ ອາໄສຢູ່ດິນຂອງຍ່າ. ອັນນີ້ດິນຍ່າເນາະ? ໂດຍ ດິນຍ່າ. ຢູ່ມານີ້ກະຫຼາຍຫຼ້າພາປີແລ້ວ ລະດັບ 10 ປາຍກວ່າປີແລ້ວ. ອໍ ໂດຍ 10 ປາຍກວ່າປີ. ໂດຍ ເພາະວ່າທາງເພິ່ນກະຍັງນ້ອຍແຕ່ກ່ອນເນາະ ບໍ່ທັນໄດ້ອັນນີ້ດອກ ເພາະວ່າເພິ່ນກະໄດ້ເນາະ ກະເລີຍອາໄສຢູ່ນຳຍ່າ ພໍ່ແມ່ເພິ່ນຫັ້ນ ເພາະວ່າຍ່າລ້ຽງລູກຂອງພໍ່ຂອງເພິ່ນນີ້ ແຕ່ຍັງນ້ອຍເນາະ ແຕ່ກ່ອນຢູ່ນຳກັນກະຫຼາຍຄົນ. ອັນນີ້ແມ່ນຫຼານເນາະ? ແມ່ນ ອັນນີ້ຜູ້ນີ້ແມ່ນຫຼານເພິ່ນ. ໂດຍ ສອງຄົນນັ້ນກະແມ່ນບໍ່ໄດ້ຢູ່ແລ້ວ ມີໜ້າໃນຄອບຄົວດຽວນີ້ກະຫ້າຄົນຢູ່ນຳກັນດຽວນີ້ ໃນຄອບຄົວເຮືອນຊານເພິ່ນ. ໂດຍ ເພາະວ່າກາຍນັ້ນເຂົາກະຕາຍໄປແລ້ວເນາະ ໂອ້ ສອງຄົນ ຫຼານຍ່າເພິ່ນນີ້ ຍ່າຜູ້ນີ້ນີ້ ລ້ຽງຫຼານຫັ້ນຕັ້ງແຕ່ນ້ອຍໆພຸ້ນໃດ໋ ແຕ່ພໍ່ແມ່ເພິ່ນປະກັນພຸ້ນແຫຼະ. ໂອ້ ພໍ່ແມ່ປະກັນບໍ່ນີ້? ແມ່ນ ຫຼານພໍ່ຂອງຜູ້ນີ້ຫັ້ນ. ຫຼານພໍ່ຂອງຜູ້ນີ້. ໂດຍ. ແນວໃດເນາະ ຫຼານພໍ່ຂອງຜູ້ນີ້? ພໍ່ຂອງຜູ້ສຸລັດນີ້. ພໍ່ຂອງສຸລັດ. ແມ່ນ. ກັບແມ່ສຸລັດປະກັນບໍ່? ພໍ່ຂອງພໍ່ຂອງພໍ່ຂອງພໍ່ສຸລັດ. ໂອ້ ໂດຍ ກໍຄືລູກຂອງຍ່າ. ໂດຍ ລູກຂອງຍ່າ. ອໍ ລູກຂອງຍ່າ. ໂດຍ ປະກັນ. ແມ່ນ ໂດຍ ປະກັນກັບແມ່ຂອງພໍ່ສຸລັດ. ໂດຍ ແມ່ນ. ໂດຍ ກໍເລີຍເພິ່ນລ້ຽງ. ນັ່ງລະ ນັ່ງ ນັ່ງພີ້ລະ ລະນັ່ງ. ໂດຍ ກໍເລີຍວ່າເພິ່ນລ້ຽງພໍ່ຂອງພໍ່ສຸລັດຫັ້ນ ໃຫຍ່ເທົ່າຄູ່ມື້ນີ້ ຈົນວ່າສ້າງຄອບສ້າງຄົວ ຈົນວ່າໄດ້ຫຼານນີ້ມາເນາະ. ຈົນໄດ້ຫຼານ. ແມ່ນ ເພາະວ່າຍ່າເພິ່ນກໍບໍ່ໄດ້ມີຄອບມີຄົວໃດ. ອໍ ໂດຍ ແຕ່ດົນລະນະ ເພິ່ນກໍໄດ້. ຍ່ານີ້ຄືບໍ່ມີຄອບຄົວເລີຍ. ແມ່ນ. ຄືຄວາມໝາຍຄືຍ່ານີ້ໄປລ້ຽງຫຼານ. ແມ່ນ. ລ້ຽງຫຼານເຈົ້າຂອງ ແລ້ວກໍ ແມ່ນ ຫຼານເຈົ້າຂອງກໍມີພໍ່ຂອງອັນນີ້. ແມ່ນ. ໂອ້ ແຕ່ນ້ອຍພຸ້ນແຫຼະ ລ້ຽງອັນນັ້ນລູກຂອງອັນນີ້ລາວແຕ່ນ້ອຍພຸ້ນແຫຼະເນາະ. ສາມສີ່ຄົນທີ່ເຫຼືອ ເຫຼືອເພິ່ນນີ້ແຫຼະ ເຫຼືອຫຼານເພິ່ນຢູ່ ລູກຂອງລູກຂອງຍ່າເພິ່ນນະສອງຄົນ. ຜູ້ໜຶ່ງກໍໄປໄທ ໄປຫາເງິນຢູ່ໄທ ສ້າງຄອບສ້າງຄົວຢູ່ບ້ານອື່ນແລ້ວພຸ້ນນະ. ອໍ ໂດຍ ຜູ້ນີ້ນີ້ສ້າງຄອບສ້າງຄົວແລ້ວມາຮັບຫາຍ່າ ເພາະວ່າອີ່ຕົນຍ່າຫັ້ນນະ. ໂດຍ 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 ອີ່ຕົນຍ່າແບບວ່າຍ່າຢູ່ຜູ້ດຽວ ລູກເຕົ້າກໍບໍ່ມີ ລົງເຮືອນຕ່າງເບິດແລ້ວເນາະ. ເພິ່ນກໍມີແຕ່ລູກຊາຍເດ້ ຍ່າເພິ່ນ. ກໍເລີຍສ້າງຄອບສ້າງຄົວມາເອົາ ມາຢູ່ນຳຍ່ານີ້ ວ່າຊິມາລ້ຽງຍ່າ. ໂດຍ ແຕ່ກໍຫຼາຍລ້າປາຍປີແລ້ວ ກໍຍັງອີຫຼ້າອີເຫຼືອ ແລະ ອຸປະສັກເພິ່ນກໍຫຼາຍຢ່າງເນາະ. ຊ່ວງກ່ອນກໍນ້ອງເພິ່ນກໍໂຊ ກໍເລີຍວ່າເສຍໝົດສອງ. ໂດຍ ກໍເລີຍບໍ່ເປັນເຮັດຫຍັງ ເພິ່ນກໍບືນ ເພື່ອຊິຮອດເທົ່າຄູ່ມື້ນີ້. ໂດຍ ແລະ ບ່າວຕູນນີ້ຂ້ອງໃຈທີ່ຖາມ ເຄີຍຖາມສາວນິດວ່າຄອບຄົວນີ້ເປັນແບບໃດ ແລະ ສາວນິດວ່າມັນມີອ້າຍນ້ອງແດ່ ແຕ່ວ່າອ້າຍນ້ອງນີ້ຕາຍສອງຄົນ. ແມ່ນ. ເປັນຈັ່ງໃດເລື່ອງລາວນີ້ ເປັນຈັ່ງໃດນະ? ເຮົາກໍຄັນຊິວ່າແລ້ວ ຕາມແບບທາງວິທະຍາສາດກໍ ຈັກເຮົາຊິເອີ້ນວ່າຈັ່ງໃດ ແບບເຮົາບໍ່ຮູ້ສາເຫດນະ. ຕາຍແບບບໍ່ຮູ້ສາເຫດເລີຍ. ແມ່ນ ແບບວ່າເຮົາຮູ້ສຶກແບບວ່າໄອແໜ້ນໜ້າເອິກ. ໂອ້ ໄອແໜ້ນໜ້າເອິກ ແລ້ວກໍຮາກອອກມາ ແລ້ວກໍເປັນເລືອດ. ເປັນເລືອດ. ແມ່ນ ໝົດສອງຄືກັນເບິດ. ຄືກັນເບິດສອງເລີຍ. ແມ່ນ ແຕ່ບໍ່ຮູ້ສາເຫດວ່າຍ້ອນອັນໃດ ເຮົາກໍບໍ່ຮູ້. ໂດຍ ໄປໂຮງໝໍກໍນຳບໍ່ທັນ. ເອີ ນຳໂຮງໝໍບໍ່ທັນ. ແມ່ນ ໄປໂຮງໝໍກໍບໍ່ທັນ. ຕາຍຄາທີ່ຢູ່ເຮືອນເລີຍ. ແມ່ນ. ແບບຕາຍແບບເຈັບແບບກະທັນຫັນ ແລ້ວກໍຕາຍເລີຍ. ແມ່ນ ສອງຄົນ. ບໍ່ຮູ້ສາເຫດເດີ ຍັງວ່າອີ່ຕົນຜູ້ຍ່າເພິ່ນເນາະ ຄືຄູ່ມື້ນີ້ເພິ່ນກໍໃຊ້ຊີວິດແບບຜູ້ດຽວ ລ້ຽງຫຼານອີກເນາະ ຜູ້ຍ່າເພິ່ນ. ອີ່ຕົນຜູ້ຍ່ານີ້. ໂດຍ ຍ່າຜູ້ເບິ່ງ. ໂດຍ ເບິ່ງເບິດ ຍັງວ່າແຫຼະ ອີ່ຕົນລ້ຽງຫຼານອີກ ຄືຈັ່ງຊີ້ແຫຼະ ແບບພໍ່ແມ່ເພິ່ນກໍເງິນຄຳກໍບໍ່ມີນະ ໄປຮັບຈ້າງຮັບບາຍ ຊື້ເຂົ້າກິໂລກິນນັ້ນແຫຼະ ຄັນວ່າແລ້ວກໍໄດ້. ໂອ້ ຊື້ເຂົ້າກິໂລກິນ. ແມ່ນ. ບໍ່ໄດ້ເຮັດນາເຮັດໄຮ່ເນາະ. ບໍ່ ບໍ່ມີ. ແຕ່ວ່າດີຍັງມີທີ່ດິນເຮືອນຂອງລຸ້ນປູ່ລຸ້ນຍ່າ. ແມ່ນ. ໄດ້ປະໄວ້. ໂດຍ. ມີກໍພຽງເບິ່ງເຮືອນເພິ່ນນີ້ແຫຼະ. ພຽງສ່ຳເຮືອນນີ້ແຫຼະບໍ່? ແມ່ນ. ຄືວ່າເຫັນ ອັນນີ້ສາວນິດຕອບໄດ້ບໍ່? ຄືວ່າເຫັນມີໄມ້ຢູ່ກອງລ່າງ. ໂອ້ ໄມ້ຂອງຜູ້ໃດ? ໂດຍ ໄມ້ຫັ້ນ ໄມ້ແຕ່ກ່ອນນີ້ກໍພໍ່ຂອງເພິ່ນນີ້ແຫຼະ ພໍ່ຂອງນ້ອງສຸລັດເພິ່ນເຮັດເນາະ ແບບວ່າຢາກເຮັດເຮືອນໃໝ່ນີ້ແຫຼະ. ໂອ້ ໂດຍ ວ່າຢາກເຮັດເຮືອນເນາະ ເລີຍໄປເຈີອຸປະສັກທີ່ວ່ານ້ອງສອງຄົນຫັ້ນ. ນ້ອງຊາຍສອງຄົນ ຜູ້ທີ່ວ່າຕາຍຫັ້ນບໍ່? ແມ່ນ. ໂອ້ ກໍເລີຍໄປເຈີອຸປະສັກຕອນນັ້ນ ເຮືອນກໍເລີຍບໍ່ເກີດເລີຍ ແບບບໍ່ມີທ່າແຮງຊິບືນຕໍ່ຫັ້ນນະ ວ່າຊິຫາເງິນຈັ່ງໃດເຮັດຈັ່ງໃດ ເພາະວ່າກິນແຕ່ລະມື້ກໍໃຊ້ຈ່າຍຫຼາຍຫັ້ນນະ ຊື້ກິນຊື້ຢາກເພິ່ນກໍບໍ່ມີ ກໍເລີຍວ່າເຮືອນນີ້ກໍເລີຍບໍ່ຂຶ້ນ ໄດ້ແຕ່ເສົາກອງໄວ້ຢູ່ກອງລ່າງເພິ່ນນັ້ນແຫຼະ. ໂດຍ ເພາະວ່າທ່າແຮງເພິ່ນກໍບໍ່ມີ ຮັບຈ້າງຮັບບາຍ ພໍ່ແມ່ກໍບໍ່ແມ່ນຊິໄດ້ຢູ່ເຮືອນຢູ່ຊານນີ້ໄປເລີຍ ຫາຮັບຈ້າງຮັບບາຍເລີຍ ຄືຄູ່ມື້ນີ້ກໍບໍ່ແມ່ນຊິໄດ້ຢູ່ ມີແຕ່ເພິ່ນຢູ່ກັບຍ່າ ຄູ່ມື້ກໍໄດ້ ຢູ່ເຮືອນກໍໄດ້. ສະແດງວ່າພໍ່ແມ່ຂອງນ້ອງສຸລັດນີ້ ນັບຕັ້ງແຕ່ນ້ອງສຸລັດເກີດມານີ້ ບໍ່ຄ່ອຍໄດ້ຢູ່ເຮືອນ. ແມ່ນ. ຕາມເບິ່ງນີ້. ໂດຍ. ຕາມທີ່ສາວນິດເລົ່າໃຫ້ຟັງນີ້. ໂດຍ. ກະມີແຕ່ໄປຮັບຈ້າງ. ແມ່ນ. ຮັບຈ້າງ ແຕ່ນັ້ນສົມມຸດວຽກໝົດ ຈຶ່ງໄດ້ມາເຮືອນ. ແມ່ນ ເປັນບາງໂອກາດ ມີວຽກກໍໄປຕໍ່. ແມ່ນ ໂດຍ. ເພາະວ່າບໍ່ມີວຽກຂອງຕົວເອງເດ້. ໂດຍ. ເພາະວ່າຕ້ອງໄດ້ໄປເລີຍເດ້ ຢູ່ບໍ່ໄດ້ ຖ້າຢູ່ກໍອົດ ທັງລູກນີ້ອົດ ຍ່າກໍອົດແຫຼະ ອົດນຳກັນ ບາງມື້ ຄັນບາງມື້ກໍບໍ່ມີເຂົ້າກິນແທ້ໆກໍອົດໄດ໋ ຊິໄປຂໍນຳພີ່ນຳນ້ອງເພິ່ນກໍແບບວ່າຂໍກໍແບບ ມັນເລີຍໆ ເຂົາກໍແບບບໍ່ຫານຫັ້ນນະ ຈັກຊິໄປຂໍແບບໃດຫັ້ນນະ ເຮົາບໍ່ມີ ຈັກຊິເອົາແບບ ຊິໄປຂໍທ່າໃດຫັ້ນນະ. ໂດຍໆ ດຽວ ໂດຍ ຊິລອງຖາມນ້ອງຫຼ້າ. ໂດຍ ນ້ອງຫຼ້າ ເຄີຍບໍ່ແບບວ່າແບບບໍ່ມີເຂົ້າກິນຢູ່ໃນເຮືອນ ເຄີຍບໍ່? ເຄີຍເນາະ. ຕອນບໍ່ມີເຂົ້າກິນນ້ອງຫຼ້າເຮັດແນວໃດ? ອົດ. ອົດເລີຍ. ໂດຍ. ເຄີຍອົດບໍ່? ເຄີຍອົດແດ່ດົນຈັກມື້? ເຄີຍອົດ ຫຼາຍ ປະມານຈັກມື້ເຄີຍອົດ? ທີ່ເຄີຍອົດບໍ່ໄດ້ກິນເຂົ້າເລີຍ? ສອງສາມມື້. ສອງສາມມື້. ໂດຍ. ແລະມີຢູ່ບໍ່ພີ່ນ້ອງເອົາມາໃຫ້? ບໍ່. ເຄີຍຂໍບໍ່? ບໍ່. ບໍ່ເຄີຍຂໍນຳເຂົາບໍ່? ບໍ່ກ້າ. ບໍ່ກ້າຂໍ. ໂດຍ. ໂອ້ ເນາະ ແລ້ວຄືຕອນບໍ່ມີແທ້ໆນີ້ ເຄີຍເອົາໄປກິນຫຍັງບໍ່ທີ່ບໍ່ແມ່ນເຂົ້ານະ ແບບເອົາໄປກິນອັນນີ້ກ່ອນຊະ ແບບປະທັງຊີວິດ ເຄີຍບໍ່ ແບບໄປກິນແບບ ຄືແບບໝາກໄມ້ໝາກຕອກອີ່ຫຍັງ ແບບຜັກຫຍ້າ ເຄີຍບໍ່? ເຄີຍ. ເຄີຍໄປກິນອີ່ຫຍັງ? ຜັກ. ກິນຜັກ. ໂດຍ. ໃຜພາກິນ? ຍ່າ. ຍ່າ. ໂດຍ. ພີ່ນ້ອງເອີຍ ຍ່າພາກິນ. ໂດຍ. ກະຄືຈັ່ງຊີ້ແຫຼະພີ່ນ້ອງເນາະ ເຮືອນຊານບ້ານຊ່ອງເພິ່ນ ກະຍາມໜາວແບບນີ້ ຍາມໜາວຄືຈັ່ງຊີ້ແຫຼະເນາະ ກະຈັກຊິຫຼົບໜາວ ຫຼົບອັນນັ້ນຢູ່ໃສແລ້ວນີ້ພີ່ນ້ອງເອີຍ. ສັງກະສີກໍຮົ່ວທາງເທິງ ກໍໄດ້ຝົນຕົກກໍປຽກເບິດ. ອໍ ຕອນຝົນຕົກນີ້ປຽກບໍ່? ປຽກ. ປຽກຢູ່ໃສແດ່? ຢູ່ໃນບ່ອນນີ້ປຽກບໍ່? ປຽກ. ບັດສົມມຸດວ່າຝົນຕົກກາງຄືນ ຕອນນອນນີ້ ຕອນອີ່ຫຼ້ານອນນີ້ ລະເຮັດແນວໃດ? ເອົາຊາມໄປໂຕງ. ເອົາຊາມໄປໂຕງ. ໂດຍ. ສົມມຸດວ່າມັນປຽກ ມັນຖືກໃສ່ບ່ອນອີ່ຫຼ້າເລີຍ ອີ່ຫຼ້າເຮັດແນວໃດ? ນອນຕໍ່ບໍ່ ຫຼືວ່າຂຶ້ນໄປນັ່ງ ຫຼືວ່າລຸກນັ່ງ ແລ້ວກໍກອດຫົວເຂົ່າ ຄືນ້ອງເດີມເວົ້າ? ໂດຍ. ກໍມີບໍ່ແບບນັ້ນ? ມີ. ກໍແມ່ນ ລອງເບິ່ງຢູ່ໃນເຮືອນ ດຽວຊິນຳວັດຖຸຖ່າຍໃຫ້ເບິ່ງ ພີ່ນ້ອງເອີຍ. ມັນກໍມີຄືຈັ່ງຊີ້ແຫຼະ ພີ່ນ້ອງເອີຍ ນີ້ ມັນຈະມີປ່ອງຄືຈັ່ງຊີ້ແຫຼະ. ມັນບໍ່ເຫຼືອແລ້ວ ນີ້ກໍປຽກ ພີ່ນ້ອງເອີຍ. ທາງນ້ອງເພິ່ນ ຄືຄັນຊິເວົ້າ ເຂົ້າປາອາຫານກະ ສຳລັບມື້ນີ້ກໍຈະມີແຫຼະ ຄືບ່າວຕຽງເພິ່ນເອົາໃຫ້ ກໍອີ່ຕົນນ້ອງເພິ່ນນັ້ນແຫຼະ. ຄືເຂົ້າສອບໜຶ່ງລະກິນຈັກມື້ ຈັກມື້ ຄິດວ່າ? ເດືອນໜຶ່ງ. ເດືອນໜຶ່ງ. ໂດຍ. ຖືວ່າກິນປະຢັດໄດ້ເດືອນໜຶ່ງເນາະ. ໂດຍ. ກິນປະຢັດເລີຍໄດ້ເດືອນໜຶ່ງ. ແມ່ນ. ເຂົ້າສອບໜຶ່ງ ເດືອນບໍ່ຕູນເດືອນໜຶ່ງບໍ່ຮອດທິດ ເອີຍ ບໍ່ແມ່ນ ສອບໜຶ່ງບໍ່ຮອດທິດ. ໂດຍ. ເພາະວ່າຄົນຫຼາຍແດ່ນະ. ໂດຍ. ແລ້ວກໍມີແຕ່ຜູ້ໃຫຍ່. ກໍແມ່ນແລ້ວເນາະ. ມື້ວານນີ້ແມ່ນອຸ່ນເຂົ້າເຢັນກິນບໍ່ລະ? ອຸ່ນເຂົ້າ. ເຢັນກິນ. ແມ່ນບໍ່? ບໍ່ມີເຂົ້າກິນແລ້ວເນາະ. ກໍອີ່ຕົນນ້ອງຢູ່ ພີ່ນ້ອງເອີຍ. ທາງພໍ່ແມ່ຜູ້ເປັນເສົາຫຼັກພັດ ກໍບໍ່ແມ່ນວ່າປະດອກເນາະ. ໂດຍ. ບໍ່ແມ່ນວ່າປະດອກ. ໂດຍ. ກໍໄປຫາເງິນຫາຄຳຫັ້ນລະ ກໍບໍ່ມີທາງເລືອກດອກ ເພາະວ່າຢູ່ເຮືອນຢູ່ບ້ານນີ້ບໍ່ມີຫຍັງເຮັດ ກໍຈຳເປັນຕ້ອງໄປເຮັດບ່ອນອື່ນ ເພື່ອໄດ້ສົ່ງໃຫ້ລູກໆຢູ່ບ້ານ ແລ້ວກໍຍ່າ. ແນ່ນອນແຫຼະ ບ່າວຕູນເຂົ້າໃຈ ແນ່ນອນແຫຼະ ທາງພໍ່ແມ່ນີ້ເຮັດວຽກນີ້ບໍ່ໄດ້ເພື່ອຕົວເອງດອກ ເພື່ອລູກໆ ເພາະວ່າລູກໆກໍຍັງຮຽນເດ້ ເພື່ອສົ່ງໃຫ້ລູກຮຽນ. ແຕ່ຄືວ່າແຫຼະ ເງິນຢູ່ລາວເຮົາມັນກໍບໍ່ໄດ້ຫຼວງຫຼາຍດອກ. ຖາມວ່າຫຼາຍບໍ່ ເງິນເດືອນສູງບໍ່? ມັນກໍສູງແຫຼະ ເພິ່ນຈ້າງມັນກໍແພງແຫຼະ ແຕ່ວ່າມາທຽບໃສ່ຂອງ ເອີ້ນວ່າຫຍັງ ຂອງຄ່າຊີບ ຂອງຄ່າຊີບ ອັນນະ ມັນບໍ່ພໍ. ກໍຢູ່ພຸ້ນກໍແມ່ນວ່າຊິກິນ ຊິເອົາໄປເກັບກາເຟນຳບໍລິສັດ ບໍ່ແມ່ນຊິກິນເຂົ້າບໍລິສັດເດ້. ກໍກຸ້ມຕົນເອງ ບ່າວຕູນກໍເຄີຍໄປຮັບຈ້າງຫັ້ນແຫຼະ ກຸ້ມຕົນເອງ ຊື້ ຊຳຊາຈະຊິໄດ້ສົ່ງໃຫ້ຄອບຄົວຢູ່ບ້ານໄດ້ບໍ່ ເດືອນລະ 4-5 ແສນ ມັນກໍເບິດນຳຢູ່ຫັ້ນແຫຼະ. ຊື້ຢູກຊື້ຢາ ຊື້ເຂົ້າຊື້ນ້ຳຢູ່ຫັ້ນລະ. ລືມຖາມອີ່ຫຼ້າ ຕອນອີ່ຫຼ້າບໍ່ມີຫຍັງກິນເລີຍ ແລ້ວບໍ່ໄດ້ກິນ ອົດເຂົ້າອົດນ້ຳ ແບບບໍ່ໄຫວອີ່ຫຼີ ແລ້ວກໍກິນຜັກກິນຫຍ້າ ຍ່າພາກິນ ແລ້ວບໍ່ມີແນວກິນລະນະ ຍ່າບໍ່ຮູ້ຊິຫາມາໃຫ້ລະ. ອີ່ຫຼ້າເຄີຍໄປຊ່ອຍວຽກຄົນອື່ນ ແບບວ່າເພື່ອຢາກໃຫ້ເຂົາເຈົ້າເອົາເຂົ້າໃຫ້ກິນບໍ່? ເຄີຍ. ເຄີຍບໍ່? ໂດຍ. ໂອ້ໂທ້ ເຄີຍໄປຊ່ອຍວຽກໃຜ? ສາວນິດ. ວຽກຜູ້ໃດກໍ? ນ້າສາວນິດ. ອໍ ວຽກເຈົ້າບໍ່? ໂດຍ. ເພິ່ນໄປຊ່ອຍຫຍັງແດ່ຈ້າ? ເພິ່ນໄປຊ່ອຍ ບາງທີກໍຍາມກ່ຽວເຂົ້າ ເພິ່ນກໍປັ່ນເຂົ້າຫຍັງ ເພິ່ນກໍໄປຈັບສອບຫຍັງ ໂຈມເຂົ້າໃສ່ອັນນັ້ນ ໃສ່ໝໍ້ ເຂົາປັ່ນເຂົ້າ ໃສ່ຈັກຫຍັງ ນ້ອຍໆນີ້ເດ້ ປັ່ນເຂົ້າ. ແມ່ນ. ໂອ້ໂທ້ ໂດຍ. ໂຈມເທົ່າທີ່ແຮງເພິ່ນໂຈມໄດ້ຫັ້ນແຫຼະ ແບບຜູ້ນ້ອຍເພິ່ນ. ໂດຍ. ໂຈມໃສ່ໝໍ້ເຂົາປັ່ນເຂົ້າ. ໂດຍ. ນັ້ນສະແດງວ່າສາວນິດກໍຕ້ອງມີ ແລະ ໄດ້ແບ່ງນ້ຳໃຈໃຫ້ນ້ອງເພິ່ນເລັກໆນ້ອຍໆ. ເພາະວ່າອີ່ຕົ້ນເພິ່ນນີ້ແຫຼະ ຊິໄປທາງອື່ນ ທາງອື່ນກໍຍັງນ້ອຍຫັ້ນນະ ຈັກຊິຫາແບບໃດ. ຕອນນີ້ກໍເລີຍຄິດອີ່ຕົ້ນ ອີ່ຕົ້ນເພິ່ນກໍເລີຍຊ່ອຍເພິ່ນ. ໂດຍ. ກໍໄດ້ເຄີຍໃຫ້ຢູ່ເຂົ້ານ້ຳທຳປາໃຫ້ເພິ່ນເລັກໆນ້ອຍໆນີ້ແຫຼະ. ໂດຍ. ຂໍໃຫ້ເປັນແບບນີ້ຕະຫຼອດໄປເດີຫຼ້າເດີ. ໂດຍ. ຮູ້ຈັກຊ່ອຍຜູ້ອື່ນ ແລ້ວຊ່ອຍບໍ່ຈຳເປັນຕ້ອງຫວັງສິ່ງຕອບແທນ ມັນຫາກຊິກັບມາເອງດອກ ສິ່ງດີໆ ເຫັນບໍ່? ໂດຍ. ອີ່ຕົ້ນນ້ອງເພິ່ນຢູ່ ນອກຈາກສາວນິດແລ້ວ ກໍເຄີຍໄປຊ່ອຍຜູ້ອື່ນບໍ່? ບໍ່ແມ່ນສາວນິດ ແບບຜູ້ອື່ນຫັ້ນນະ ເພື່ອແບບ ເພື່ອຢາກໄດ້ໃຫ້ເຂົາເຈົ້າເອົາເຂົ້າໜົມເອົາເຂົ້າໃຫ້ກິນ ເຄີຍບໍ່? ເຄີຍ. ເຄີຍອີກ? ໂດຍ. ໂອ້ໂທ້ ນ້ອຍໆເດ້ເນາະ. ໂດຍ. ຖືວ່າສູ້ເລີຍນີ້. ສູ້ຊົນຍັງວ່າ ຍັງຈ່ອຍອີກຍັງວ່າ. ກິນຢາກກໍຢາກ. ແລະເຊື່ອວ່ານ້ອງຄົນນີ້ຖ້າໃຫຍ່ມານີ້ເປັນຜູ້ໃຫຍ່ໄດ້ແນ່ນອນ ຖ້ານ້ອງຍັງຢູ່. ແລ້ວກໍຊິຖາມອີ່ຫຼ້າ ອີ່ຫຼ້າຢູ່ກັບຍ່ານີ້ແຕ່ນ້ອຍບໍ່? ໂດຍ. ແຕ່ນ້ອຍ. ຮັກຍ່າບໍ່? ຮັກ. ຮັກສ່ຳໃດຍ່ານີ້? ຮັກຫຼາຍ. ຮັກຫຼາຍ. ໂດຍ. ຢາກໃຫ້ຍ່າສະບາຍບໍ່? ຢາກ. ເຄີຍເຫັນຍ່າໄຫ້ບໍ່? ແບບເພິ່ນໄຫ້ເຄີຍບໍ່? ເຄີຍ. ແບບໄຫ້ນ້ຳຕາໄຫຼນີ້ເຄີຍບໍ່? ເຄີຍ. ເພິ່ນໄຫ້ຍ້ອນຫຍັງ? ທີ່ອີ່ຫຼ້າເຄີຍເຫັນ? ບໍ່ຮູ້. ບໍ່ຮູ້. ຍ່າເຄີຍຮ້າຍເຮົາບໍ່? ບໍ່. ລາວບໍ່ເຄີຍຮ້າຍເລີຍ? ໂດຍ. ໂທ້ ກະຍ່າກະສ່ຳ ເພິ່ນກະຮັກສ່ຳລູກຜູ້ໜຶ່ງຫັ້ນແຫຼະເນາະ. ໂດຍ. ກໍຢູ່ກັນແຕ່ສາມຄົນ ແລະນ້ອງຂອງນ້ອງເດ້? ນ້ອງຂອງອີ່ຫຼ້າໄປໃສລະ? ຜູ້ຍິງຫຼືຜູ້ຊາຍ? ຜູ້ຍິງ. ອໍ ຜູ້ຍິງອີກ. ໂດຍ. ສະແດງວ່າຢູ່ເຮືອນນີ້ມີແຕ່ຜູ້ຍິງເບິດເລີຍສາມຄົນ. ແມ່ນ. ໂທ້. ຜູ້ຊາຍຜູ້ດຽວພໍ່ເພິ່ນ. ເອີ ເນາະ. ນ້ອງສາວກັບຜູ້ຍິງ. ນ້ອງສາວກັບຜູ້ຍິງອີກ. ໂດຍ. 4 ປີບໍ່ລະ 4 ປີເນາະ. ພີ່ນ້ອງເນາະ. ນີ້ກໍມັນຊິມືດຊິຄ່ຳແລ້ວພີ່ນ້ອງເອີຍ ບາງເທື່ອກໍຊິໄດ້ກັບ ແຕ່ວ່າລໍຖ້າທາງບ່າວຕຽງເພິ່ນຍັງກັບມາແຕ່ພຸ້ນແຫຼະພີ່ນ້ອງເອີຍ. ຖ້າສາວນິດກໍບໍ່ໄດ້ຂາຍວຽກໄປທາງໃດບໍ່? ໂດຍ ກໍບໍ່ ອັນນີ້ແຫຼະ ກໍຂາຍເຄື່ອງ ຜູ້ໃຫຍ່ເພິ່ນມາ ຂາຍເຄື່ອງບໍ່? ໂດຍ. ບ່າວຕູນເອງກໍຍັງບໍ່ເຄີຍໄດ້ໄປເຮືອນສາວນິດຈັກເທື່ອ. ໂດຍ. ກໍຖ້າມີໂອກາດກໍຈະໄດ້ໄປຢ້ຽມຢາມຢູ່. ໂດຍ. ເນາະ ກ່ອນຊິກັບກໍຍັງຄຳຖາມດຽວທີ່ບ່າວຕູນຍັງບໍ່ໄດ້ຖາມນ້ອງເພິ່ນ ພີ່ນ້ອງເອີຍເນາະ. ອີ່ຫຼ້າ ຄວາມຝັນຂອງອີ່ຫຼ້ານີ້ ອີ່ຫຼ້າຢາກໄດ້ຫຍັງ? ຢາກໄດ້ເຮືອນ. ຫຶ? ຢາກໄດ້ເຮືອນ. ຢາກໄດ້ເຮືອນ. ໂດຍ. ປາດໂທ້ ນ້ອຍໆເດ້ ຢາກໄດ້ເຮືອນ. ໂດຍ. ເປັນຫຍັງຄືຈຶ່ງຢາກໄດ້ເຮືອນ? ຢາກໃຫ້ຍ່າຢູ່ສະບາຍ ບໍ່ຢາກໃຫ້ພໍ່ແມ່ ບໍ່ໄດ້ຍິນ. ຢາກໃຫ້ຍ່າຢູ່ສະບາຍ ຢາກໃຫ້ພໍ່ແມ່ບໍ່ເຮັດວຽກໄປໄກ. ໂອ້ ຢາກໃຫ້ຍ່າສະບາຍ ຢູ່ສະບາຍ ແລ້ວກໍຢາກໃຫ້ພໍ່ແມ່ບໍ່ຕ້ອງໄປໄກ. ໂດຍ. ກໍຄືຖ້າມີເຮືອນ ກໍບໍ່ຕ້ອງໄປເຮັດບ່ອນທີ່ມີເງິນເດືອນຫຼາຍກໍຢ່າ ບໍ່ຕ້ອງໄປເຮັດທີ່ມີເງິນເດືອນຫຼາຍ ເຮັດບ່ອນມີເງິນເດືອນໜ້ອຍກໍຢ່າ ຂໍແຕ່ມີເງິນ ຂໍແຕ່ມີເຮືອນໃຊ້ ມີເຮືອນຢູ່ແລ້ວ ເງິນເດືອນລ້ານໜຶ່ງ 2 ລ້ານກໍຢ່າ ຂໍແຕ່ມີເຮືອນໃຊ້ ມີເຮືອນຢູ່ແລ້ວ ແລ້ວກໍເງິນຈຳນວນນັ້ນກໍໄດ້ຊື້ເຂົ້າຊື້ນ້ຳ. ຢາກໃຫ້ພໍ່ກັບແມ່ມາຢູ່ນຳ ມາຢູ່ເຮືອນນຳ. ໂດຍ. ໃຫ້ພໍ່ແມ່ໄປຮັບຈ້າງຮັບບາຍ ຮອດແມ່. ເຈົ້າ. ຢູ່ແຕ່ກັບນ້ອງກັບຍ່າຢູ່ສາມຄົນເພື່ອນ. ເອົາ ກໍສູ້ໆເດີຫຼ້າເດີ. ໂດຍ. ສູ້ໆ. ນ້າບ່າວກໍບໍ່ໄດ້ມີຫຍັງມາຝາກມາຕ້ອນ ມີແຕ່ມາຖ່າຍຊີວິດການເປັນຢູ່ນີ້ລະ ກໍເພື່ອວ່າມີຜູ້ໃຫຍ່ໃຈບຸນ ຫຼື FC ທີ່ເພິ່ນຜ່ານມາເຫັນໃນຄລິບຂອງນ້າບ່າວເດີ. ໂດຍ. ເພື່ອວ່າເພິ່ນມີຈິດໃຈ ເພິ່ນຢາກຈະຊ່ອຍຫຍັງ ຖ້າມີກໍນ້າບ່າວຈະໄດ້ມາຫາອີກເດີ. ໂດຍ. ຈັ່ງໃດກໍສູ້ໆເດີ. ໂດຍ. ໄປ ກັບເຮົາ. ໂດຍ. ກັບກ່ອນເດີ. ໂດຍ. ດຽວຖ້າມື້ໜ້າຖ້າມີກໍນ້າບ່າວຊິມາຫາອີກເດີ. ໂດຍ. ໄປ. ຂອບໃຈຜູ້ໃຫຍ່ເພິ່ນຕິລູກ. ໂດຍ. ກັບກ່ອນເດີ. ໄປ ພີ່ນ້ອງ. ໂດຍ. ປາດໂທ້ ອັນນີ້ແມ່ນລົດຈັກຜູ້ໃດນະ? ໂອ້ ລົດນ້າບ່າວເພິ່ນ. ໂອ້ ໂດຍ ນ້າບ່າວເພິ່ນມາຝາກ. ໂດຍ. ນ້າບ່າວເພິ່ນມາຝາກ ເຮືອນຂ້າງນັ້ນເດ້ ເພິ່ນ. ໂອ້ ແບບເຮືອນນັ້ນບໍ່? ແມ່ນ ເພິ່ນຍັງສ້າງເຮືອນເພິ່ນ ເພິ່ນເລີຍມາຝາກໄວ້ໃນກະລາງເພິ່ນ. ສະແດງວ່າດິນນ້ອງເພິ່ນນີ້ມັນສ່ຳເຮືອນນີ້ແຫຼະເນາະ. ໂດຍ. ສ່ຳເຮືອນ ແຕ່ເປັນໜ້ອຍດຽວເອງນະ. ເອີ ຮອດນີ້ບໍ່? ໂດຍ. ເອີ. ເຮັດຕີນເສົາເພິ່ນກັບບ່າວຕູນ. ໃສ່ເສົາ ຕີນເສົາເຮືອນເພິ່ນ. ໂອ້ ສະໄໝແຕ່ກີ້ເລີຍ. ໂດຍ. ອັນນີ້ໃສ່ຫີນ ເຊົ່າກໍເຊົ່າກົມພີ່ນ້ອງເອີຍ. ນີ້ເຮືອນມັນຈະດົນເດ້ ສາວນິດວ່າ 10 ປີນີ້ ກາຍແລ້ວ 10 ປີເຮືອນນີ້. ກາຍບໍ່ ໄມ້ນີ້ມັນຄືຊິກ່ອນນັ້ນບໍ່ຈັກ. ແມ່ນ. ໂດຍ. ກາຍແລ້ວ 10 ປີ. ໂດຍ. ເດ້ ຂະໜາດນີ້ຍັງວ່າເຮືອນໃໝ່ໆ ຍັງວ່າຍັງຊິເກົ່າແລ້ວ. ໂດຍ. ໄມ້ເສົານີ້. ທາງໃນສັງກະສີ ອັດສັງກະສີ ທາງໃນນີ້ ໂອ້ ຜາຍ່າງໄດ້ ມີຜາຍ່າງອີກ. ໂອ້ ແມ່ນ ລືມເຂົ້າໄປຖ່າຍພໍ່ແມ່ພີ່ນ້ອງເພິ່ນເບິ່ງຢູ່ໃນພຸ້ນ. ທາງໃນນີ້ຜາຍ່າງໄດ້ບໍ່ຕູດເອີຍ. ຜາຍ່າງບໍ່? ໂດຍ ສະໜິດກໍບໍ່ໄດ້ພາເຂົ້າໄປທາງໃນ. ໂອ້ ຂໍອະນຸຍາດເດີ ນີ້ພີ່ນ້ອງ. ໂດຍ ຂາດເບິດເລີຍ. ນີ້ ແບບນີ້ເລີຍ ເຮືອນ ຖ້າສ້ອມແຊມນີ້ ສົມມຸດວ່າສ້ອມແຊມກໍໜ້າຈະໂອເຄຢູ່ເນາະ. ໂດຍ. ສ້ອມແຊມຄືແບບວ່າເອົາແບບໂໝດເກົ່ານີ້ເລີຍ. ໂດຍ. ເອົາໂໝດເກົ່ານີ້ເລີຍ ແຕ່ວ່າເອົາ ອັນນີ້ກໍໄມ້ ມາເສີມ ໄມ້ ອັນນີ້ກໍສັງກະສີ ສົມມຸດວ່າ ໂດຍ ໄມ້ສັງໄພ. ໂອ້ ໄມ້ສັງໄພ ພີ່ນ້ອງເອີຍ. ບໍ່ໄດ້ແມ່ນໄມ້ເສັ້ນມາອີກ ເພິ່ນກາດໃສ່ທາງລຸ່ມ. ຖ້າສົມມຸດວ່າສ້ອມແຊມແລ້ວກໍເອົາໄມ້ມາເສີມ ຄືເອົາໄມ້ ໂດຍ ເສັ້ນມາໃສ່ ແລ້ວກໍແປນ ແລ້ວກໍແອ້ມໃສ່ໃຫ້ນ້ອງເພິ່ນ ກໍໜ້າຈະໂອເຄຢູ່. ໂດຍ. ຖ້າມີເງິນມີຄຳ. ທາງໜ້າຕ່າງ ທາງໜ້າຫັ້ນ ຝົນຫວ່າງແລ້ວ ພາຍຸມາຫວ່າງແລ້ວ ໄປເລີຍ ຜ້າ ກະຕ່ານີ້ຕົກເລີຍເດ້. ຕົກເລີຍບໍ່? ໂດຍ. ອໍ ຖ້າເຮົາຂຶ້ນເດ້ບໍ່ຕູນ. ໂດຍ ໂດຍ. ແລ້ວເພິ່ນເອົາເຊືອກອັນນັ້ນມັດໄວ້. ຢູ່ໃນນີ້ບໍ່? ໂດຍ ທາງເຮົາຂຶ້ນເດ້ ທາງ ອໍ ຍ່າງໄປຂຶ້ນຂົວລະ. ໂອ້ ຢູ່ພຸ້ນບໍ່? ແມ່ນ. ໂອເຄ ພີ່ນ້ອງເອີຍ ກໍປະມານນີ້ແຫຼະ ເຮືອນຊານບ້ານຊ່ອງຂອງນ້ອງສຸລັດເພິ່ນ. ຊີວິດການເປັນຢູ່ກໍຄືຢ່າງທີ່ພໍ່ແມ່ພີ່ນ້ອງເພິ່ນໄດ້ຍິນເມື່ອກີ້ນີ້ແຫຼະ. ທາງນ້ອງເພິ່ນກໍຢູ່ນຳຍ່າ ແລ້ວກໍມີນ້ອງສາວຜູ້ໜຶ່ງ ແລ້ວກໍພໍ່ແມ່ໄປຮັບຈ້າງ ເພື່ອໄດ້ຊື້ເຂົ້າກິໂລມາກິນ ແລ້ວກໍເພື່ອໄດ້ສົ່ງໃຫ້ລູກຮຽນ ກໍຄືນ້ອງສຸລັດນັ້ນລະ ໄດ້ຮຽນ ແລ້ວກໍໄດ້ເສຍຄ່ານ້ຳຄ່າໄຟນີ້ລະ. ໂດຍ. ຖ້າບໍ່ເຮັດຈັ່ງຊີ້ຄືແບບບໍ່ລອດແນ່ນອນໃນຄອບຄົວ. ສຳລັບອັນນີ້ກໍຈັ່ງຊີ້ ໄມ້ເສົານີ້ກໍຊື້ຕັ້ງແຕ່ດົນໆແລ້ວ ເບິ່ງແຕ່ນີ້ຊື້ດົນໆແລ້ວ. ໂອເຄ ເອົາ ຂອບໃຈຫຼາຍໆເດີ ສາວນິດເດີ ໂດຍ ທີ່ພາມາເດີ. ໂດຍ ຂອບໃຈຫຼາຍໆເດີ. ໂດຍ. ຜ່ານແລ້ວບໍ່ຊອງ? ຜ່ານແລ້ວ. ເກັບຫຼຽນແລ້ວບໍ່? ໂດຍ. ເທົ່າໃດລະ? ໂອ້ ກຳລັງໄດ້ 87. 87. ໂດຍ. ເທົ່າໃດ? 87 ຫຼຽນບໍ່ ຈັ່ງໃດເຂົາເອີ້ນ? ເປັນເງິນຫຍັງເຈົ້າໃສ່ ເງິນບາດ ຫຼື ເງິນຫຼຽນ? ເງິນຫຼຽນບໍ່? ຄັນ US ຫຼື ເງິນຫຼຽນ? US. ໂດຍ. ຍັງໄດ້ນ້ອຍ. ໂດຍ. ສູ້ຊົນ ສູ້ຊົນ. ໂດຍ ໂດຍ. ຫາກຊິໄດ້ຢູ່ດອກ. ໂດຍ. ຂະໜາດເຮົາເຮັດດົນກໍຍັງວ່າບໍ່ໄດ້ຫຼາຍດອກ ໂດຍ ໄດ້ໜ້ອຍໜຶ່ງ. ໂດຍ ໂດຍ. ກໍພໍໄດ້ຕື່ມນ້ຳມູກນ້ຳມັນຢູ່. ໂດຍ. ໂອເຄ ພີ່ນ້ອງເອີຍ ໂອເຄ ພີ່ນ້ອງເນາະ ກະສຳລັບນ້ອງເພິ່ນ ພີ່ນ້ອງ ກະເປັນຕາໂລໂຕນຢູ່ ພີ່ນ້ອງ. ບ່າວທູນຖາມວ່າຄວາມຝັນຢາກໄດ້ຫຍັງ ກະອັນດຽວນີ້ແຫຼະ ພີ່ນ້ອງເອີຍ ເຮືອນ ຄືເຫັນແລ້ວສະພາບເຮືອນນີ້ ພີ່ນ້ອງ ກະເປັນຈັ່ງຊີ້. ບໍ່ວ່າແຕ່ໃຜກະຢາກໄດ້ແຕ່ເຮືອນນີ້ແຫຼະ ເປັນຫຼັກໆ ລະຄືເຮືອນຢູ່ນີ້ແຫຼະ. ຖ້າມີເຮືອນຢູ່ຄືມີແຮງເຮັດວຽກ ມີແຮງຫາເງິນຫາຄຳ. ໂອເຄ ພີ່ນ້ອງເອີຍ ກະສຳລັບຄລິບນີ້ ບ່າວຕູນກໍຂໍຝາກເດີ ຝາກທາງ FC ທຸກທ່ານ ຜູ້ໃດທີ່ມາ ຜ່ານມາເຫັນຄລິບຂອງບ່າວຕູນນີ້ ຂໍຝາກທາງນ້ອງນ້ອຍເດີ ທີ່ຜູ້ໃດຢາກຈະຊ່ອຍເຫຼືອນ້ອງເພິ່ນ ຜູ້ລະເລັກຜູ້ລະນ້ອຍ ກໍສາມາດຕິດຕໍ່ຫາທາງບ່າວຕູນ ບ່າວຕູນກໍຍິນດີທີ່ຈະເປັນສະພານບຸນໃຫ້. ບໍ່ວ່າແຕ່ບ່າວຕູນ ຕິດຕໍ່ຫາທາງທີມງານເບິດສູ່ຄູ່ສູ່ຄົນ ກໍຍິນດີທີ່ຈະເປັນສະພານບຸນໃຫ້ ພີ່ນ້ອງເນາະ. ເອົາ ສຳລັບຄລິບນີ້ ບ່າວຕູນກໍຊິຂໍຈົບຄລິບນີ້ກ່ອນ. ກ່ອນອື່ນໝົດຕ້ອງຂອບອົກຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານທີ່ຕາມຊົມຄລິບຂອງບ່າວຕູນຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກໍຂໍໃຫ້ທຸກທ່ານຈົ່ງມີຄວາມສຸກ ສຸກກາຍສຸກໃຈ ສຸຂະພາບແຂງແຮງເດີ. ໂອເຄ ພົບກັນໃໝ່ສຳລັບຄລິບນີ້ ບ່າວຕູນຂໍກ່າວຄຳວ່າສະບາຍດີເດີ ພີ່ນ້ອງເອີຍ. ເຈີກັນໃນຄລິບຕໍ່ໄປ ຖ້ານ້ອງມີຂ່າວດີຫຍັງກໍຈະໄດ້ມາຫາອີກ ພີ່ນ້ອງເນາະ. ໄປ.